ຮໂລ ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີພາບບັນຍາກາດ. ແມ່ນໆ ຫຼັງຈາກເຮົາເຫັນຄວາມວຸ່ນວາຍມາຫຼາຍມື້ຫຼາຍເທື່ອແລ້ວເນາະ, ມື້ນີ້ເຮົາຈະພາທຸກຄົນໄປເບິ່ງພາບບັນຍາກາດແບບ peaceful mind ແບບສັນຕິພາບເນາະ. ແມ່ນ ຍ່າງເພື່ອສັນຕິພາບ ກໍຄືທາງຊາວພຸດເນາະ ຫຼືວ່າທາງພະສົງເພິ່ນອອກມາຍ່າງເພື່ອສັນຕິພາບ Walk for Peace ເນາະ ເຊິ່ງເລີ່ມຕົ້ນອອກຈາກທີ່ລັດເທັກຊັສ ເມືອງຟອດເວີດ ໃນເດືອນອົກໂທເບີທີ່ຜ່ານມານັ້ນເອງ. ການຍ່າງຂອງເພິ່ນກໍມີຫຼາຍໆເລື່ອງລາວທີ່ມັນເກີດຂຶ້ນເນາະ, ຫຼາຍໆເລື່ອງລາວທີ່ທຸກໆຄົນອອກມາໃຫ້ການຕ້ອນຮັບຈາກນ້ອຍໆ ຈາກທີ່ເຮົາຄິດວ່າມັນຈະເປັນໄປໄດ້ບໍ່ເນາະ, ແຕ່ວ່າຄວາມຕັ້ງໃຈ ຄວາມພະຍາຍາມຂອງເພິ່ນເນາະ ເຮັດໃຫ້ຊາວໂລກ ຫຼືວ່າເຮັດໃຫ້ຄົນຢູ່ທີ່ສະຫະລັດອາເມລິກາທົ່ວປະເທດ ໄດ້ເຫັນວ່າພະລັງແຫ່ງສັນຕິພາບມັນເປັນແນວໃດ. ເຮົາເຫັນແລ້ວກໍແບບ ປຶ້ມໃຈ ອີ່ມອົກອີ່ມໃຈ ປຶ້ມໃຈ ນ້ຳຕາຊິຕົກພຸ້ນລະ. ແມ່ນໆ. ຕອນໜຶ່ງເນາະ ເພິ່ນຍ່າງໄປຜ່ານຮິວສຕັນ ເພິ່ນກໍເກີດຄວາມແອັກຊີເດັນເນາະ ແມ່ນ ລົດຕຳເພິ່ນ ກໍທຸກຄົນຫຼາຍຄົນອາດຈະຮູ້ເນາະ ພະອາຈານອາດຳ ເພິ່ນກໍເສຍຂາເບື້ອງໜຶ່ງ ດຽວນີ້ເພິ່ນກໍກັບໄປວັດເພິ່ນລະ ຢູ່ແອັດແລນຕາເນາະ. ແຕ່ເພິ່ນກໍແບບຍ່າງແບບຈິດເພິ່ນຍ່າງໄປນຳ. ແມ່ນ ແມ່ນເນາະ ເຖິງວ່າຮ່າງກາຍຂອງເພິ່ນເນາະ ຈະໄດ້ຮັບອຸບັດຕິເຫດ ແຕ່ວ່າຈິດໃຈຂອງເພິ່ນກໍຍັງສູ້ເນາະ ສູ້ໄປນຳເນາະ ສົ່ງໃຈໄປນຳ ສົ່ງກຳລັງໃຈໄປນຳກັບທີມຂອງເພິ່ນທີ່ຂະບວນຂອງເພິ່ນບໍ່ໄດ້ຢຸດເນາະ ເພາະວ່າຫຍັງ ເພິ່ນສືບຕໍ່ໃນການ ສືບຕໍ່ໃນພາລະກິດຂອງເພິ່ນ ເພື່ອໃຫ້ປະສົບຜົນສຳເລັດໃນຈຸດທີ່ຫວັງ. ແຕ່ວ່າອາຈານອາດຳໃນຕອນນີ້ເພິ່ນກະປອດໄພ, ປັດຈຸບັນເພິ່ນກະກັບເມືອຢູ່ວັດຂອງເພິ່ນແລ້ວເນາະ. ແມ່ນລະ ແຕ່ວ່າການສືບຕໍ່ໃນການຍ່າງເພື່ອສັນຕິພາບນີ້ກະຍັງໄດ້ດຳເນີນຕໍ່ໄປ. ແລະ ອີກຢ່າງໜຶ່ງ ນອກຈາກວ່າການຍ່າງເພື່ອສັນຕິພາບ ເພິ່ນໄປຫຼາຍລັດຫຼາຍເມືອງ ກໍໄດ້ຮັບການຕ້ອນຮັບເປັນຢ່າງດີ. ບໍ່ວ່າຈະເປັນເຈົ້າເມືອງ, ເຈົ້າແຂວງ, ເຈົ້າໜ້າທີ່ຕຳຫຼວດ ໄດ້ອອກມາໃຫ້ຄວາມຮ່ວມມື, ໄດ້ອອກມາໃຫ້ຄວາມປອດໄພ ເນາະ. ແມ່ນ ເຮົາບໍ່ນຶກບໍ່ຝັນເລີຍວ່າຊິເກີດແບບຄົນຕ້ອນຮັບຫຼາຍໆ ແບບແຕ່ລະເມືອງ ແຕ່ລະເມືອງເພີ່ມຫຼາຍ ຫຼາຍຂຶ້ນ ຮ້ອຍ ຫຼາຍພັນຂຶ້ນເດ້. ໃຫ້ເກີດຄວາມເມດຕາຕໍ່ສິ່ງທີ່ມີຊີວິດທຸກຊະນິດເນາະ ແລະ ສົ່ງເສີມການຢູ່ຮ່ວມກັນຢ່າງມີສັນຕິ ໃນລະຫວ່າງທາງໃນການເດີນທາງຂອງເພິ່ນເນາະ ຈາກຄົນທຸກສາຂາ ທຸກອາຊີບເນາະ ຕ່າງກໍພາກັນຢຸດແວະ ເພາະວ່າມາຊື່ນຊົມກັບອັນໂຕສີ່ຂານີ້ເນາະ ວ່າເຫັນຄວາມໜ້າຮັກຂອງມັນ ວ່າມັນນີ້ແບບວ່າຍ່າງແບບບໍ່ເມື່ອຍນະ. ເຈົ້າຂອງພັກມັນຈຶ່ງໄດ້ພັກ ມັນກໍໄປນຳໂດຍບໍ່ມີວັນອິດເມື່ອຍເນາະ. ແລະ ເວລາຜ່ານໄປແຕ່ລະເມືອງເນາະ ຄົນກໍຈະເຮັດສາຍຄໍມາຄ້ອງຄໍໃຫ້ ເອົາໄປຕັດເລັບ ເອົາໄປອາບນ້ຳ ເອົາໄປບົວລະບັດ ເອົາໄປກວດສຸຂະພາບເນາະ ເພາະວ່າຫຍັງ ເປັນຫ່ວງ ເພາະວ່າມັນຍ່າງແບບວ່າທົນເນາະ. ຍັງວ່າເວົ້າເລື່ອງເຖິງພະເນາະ ພະເພິ່ນຍ່າງໄປຕາມຫົນທາງ ບາງປະຊາຊົນເພິ່ນກໍອອກມາບິນທະບາດ ແມ່ນ ບິນທະບາດຕາມຫົນທາງ ແມ່ນ ໃຫ້ຄວາມຕ້ອນຮັບ ເອົາດອກໄມ້ ຊໍ່ດອກໄມ້ຍື່ນໃຫ້ ເພິ່ນກໍເອົາດອກໄມ້ໃຫ້ຄົນຕາມທາງ ບາງຄົນກໍແບບວ່າຈົນໄຫ້. ແມ່ນ ເພາະວ່າ ທີ່ເຫັນແບບນີ້ ແມ່ນ ເພາະວ່າຊ່ວງນີ້ ຊ່ວງທີ່ເພິ່ນຍ່າງ For Peace ນີ້ເນາະ ເພາະວ່າມັນເປັນຊ່ວງທີ່ວ່າທຸກຄົນໄດ້ໄຕ່ຕອງເນາະ ໄຕ່ຕອງວ່າທຸກມື້ນີ້ເຮົາຕ້ອງການຫຍັງ ແລ້ວທຸກມື້ນີ້ຄົນນີ້ນະ ຈິດໃຈຂອງຄົນເປັນແນວໃດເນາະ. ສ່ວນຫຼາຍຄົນທຸກມື້ນີ້ກໍຕ້ອງການຄວາມສະຫງົບ ແລ້ວກະອີກຢ່າງໜຶ່ງຕ້ອງການຄວາມທີ່ແບບວ່າແບ່ງປັນຄວາມຮັກໃຫ້ກັນແລະກັນ ເພາະວ່າຈາກທີ່ເຮົາເຫັນຫຼາຍໆຄົນທີ່ອອກມາເນາະ ນອກຈາກວ່າຄົນໃຫ້ຄວາມຮັກແກ່ຄົນ ຄົນຍັງໃຫ້ຄວາມຮັກແກ່ສັດ ແລະ ສັດທີ່ໄປນຳເນາະ ໝາໂຕນີ້ຍັງໄດ້ສະແດງໃຫ້ເຫັນເຖິງວ່າຄວາມສາມັກຄີບໍ່ແມ່ນວ່າມີແຕ່ຄົນເທົ່ານັ້ນເນາະ ຄວາມສາມັກຄີນອກຈາກຄົນສູ່ຄົນ ແລ້ວກໍຍັງມີຄວາມເມດຕາຈາກຄົນສູ່ສັດໂຕນ້ອຍໆເນາະ. ແລະ ຫຼັງຈາກນັ້ນທີ່ເຂົາເຈົ້າໄດ້ເຫັນເລື່ອງລາວຂອງໝາໂຕນີ້ເນາະ ເຂົາເຈົ້າກໍເປັນ ມີຄວາມອອນຊອນ ຢາກອອກມາເບິ່ງເນາະ ຢາກມາໃຫ້ກຳລັງໃຈ ແລ້ວກໍໄດ້ເຮັດໃຫ້ໝາໂຕນີ້ນີ້ກາຍເປັນສັນຍາລັກແກ່ຄວາມຄຸ້ມຄອງຂອງສະຫວັດດີພາບຂອງສັດ ແລ້ວກໍເປັນສັນຍາລັກການຫຼຸດຜ່ອນການທຳຮ້າຍ ຫຼືວ່າການໃຊ້ຄວາມຮຸນແຮງກັບສັດ. ແມ່ນໆ ເນາະ ນອກຈາກວ່າເຮົາຕ້ອງການ peace ຄົນກັບຄົນ ສັດມັນກໍຍັງຕ້ອງການຄວາມສະຫງົບລະຫວ່າງມະນຸດກັບສັດຄືກັນເນາະ. ເພາະວ່າທີ່ຜ່ານມາເນາະ ອາໂລການີ້ເນາະ ເລີ່ມຕົ້ນຈາກສັດທີ່ວ່າເປັນສັດທີ່ໄດ້ຮັບການຊ່ວຍເຫຼືອແບບທຳມະດາ ທຳມະດາເນາະ ເພາະວ່າມັນຖືກຖິ້ມ ຖືກຄົນມອງຂ້າມ ຖືກຄົນຄິດວ່າມັນເປັນພຽງແຕ່ວ່າເປັນສັດສິ່ງທີ່ມີຊີວິດໂຕນ້ອຍໆ ແຕ່ວ່າປັດຈຸບັນນີ້ມັນກາຍເປັນສັດທີ່ຊົງພະລັງ ສ້າງແຮງບັນດານໃຈໃຫ້ຄົນ ຊິເປັນຮີໂຣກໍວ່າແມ່ນເດ້. ແມ່ນໆ ເປັນໂຕເດັ່ນ ໂຕຈຸດ ໂຕເດັ່ນຢູ່ໃນ Walk for Peace. ແມ່ນ ເພາະວ່າໝາໂຕນີ້ໄດ້ກາຍເປັນສັນຍາລັກແຫ່ງມິດຕະພາບລະຫວ່າງຄົນກັບສັດເນາະ ລະຫວ່າງຄົນກັບຄົນ ເປັນພະລັງແຫ່ງຄວາມຫວັງ. ຈັ່ງໃດກໍຢ່າເນາະ ຕອນເພິ່ນມາຮອດ South Carolina ເມືອງ Lexington ເນາະ ແມ່ນ ເພິ່ນກໍໄດ້ຕ້ອນຮັບ ໂອ້ ເຮົາກໍໄປເຫັນຄົນເປັນພັນ ແມ່ນ ພັນ 2,000 ທີ່ມາຕ້ອນຮັບເພິ່ນ ທີ່ຢາກມາພໍ້ມາເຫັນ. ແມ່ນ ຈາກທີ່ພາບມຸມສູງທີ່ເຮົາແນມລົງໄປເນາະ ຖືວ່າຝູງຊົນນັ້ນມາໜາແໜ້ນ. ແມ່ນໆ ທຸກຊົນທົ່ວເຜົ່າທຸກປະເພດເນາະ. ແມ່ນ ທີ່ເຂົາເຈົ້າກໍ ເຮົາຕາມທີ່ເຫັນໃນ TikTok ວ່າ Reel ໂອ້ ຄົນເຂົາເຈົ້າ ໂອ້ ດີໃຈຫຼາຍ ທີ່ໄດ້ມາເຫັນທີ່ບັນຍາກາດ ພາບແບບສັນຕິພາບແບບນີ້ນະ ແບບເຮັດໃຫ້ເຂົາເຈົ້າແບບໃຈເຢັນລົງ ແບບເພີ່ມຄວາມຮັກໃຫ້ຊຶ່ງກັນແລະກັນ ແລະຄອບຄົວ. ນີ້ກໍເຂົາເຈົ້າກໍດີໃຈຫຼາຍທີ່ເຫັນແບບບັນຍາກາດແບບນີ້. ເພາະວ່າເຮົາສັງເກດເບິ່ງຈາກຫຼາຍໆຄລິບ ຫຼາຍໆຮູບພາບທີ່ເຮົາສາມາດສັງເກດໄດ້ເນາະ ທຸກຊາດ ທຸກສາສະໜາບໍ່ໄດ້ມີການແບ່ງແຍກ ບໍ່ວ່າຈະເປັນສາສະໜາພຸດ ສາສະໜາຄຣິດ ສາສະໜາແຄໂຕລິກ ແມ່ນ ທຸກສາສະໜາໄດ້ອອກມາໃຫ້ການຕ້ອນຮັບ. ແມ່ນ ມັນສະແດງໃຫ້ເຫັນວ່າ ຄຳວ່າສັນຕິພາບ ມັນບໍ່ໄດ້ແບ່ງແຍກເຊື້ອຊາດ ສາສະໜາ. ທຸກຄົນມີຄວາມສາມັກຄີ, ທຸກຄົນ ຕ້ອງການຄວາມສຸກ, ທຸກຄົນຕ້ອງການຄວາມສະຫງົບ ແລະ ອີກຢ່າງໜຶ່ງ ພະເພິ່ນກໍໄດ້ສອນເນາະ, ເພິ່ນຍ່າງໄປຜ່ານແຕ່ລະເມືອງ ເພິ່ນກໍໄດ້ສອນ, ເພິ່ນກໍໄດ້ໃຫ້ໂອວາດໃຫ້ແກ່ຜູ້ທີ່ມາຟັງວ່າເນາະ ວ່າສິ່ງທີ່ເພິ່ນຍ່າງ for peace ນີ້ແມ່ນເພິ່ນຢາກປົດລັອກຢູ່ໃນໃຈຂອງແຕ່ລະຄົນເນາະ. ປົດລັອກໃນໃຈຂອງແຕ່ລະຄົນ ໝາຍຄວາມວ່າຢາກໃຫ້ທຸກຄົນນີ້ຫັນກັບມາເບິ່ງຕົວເຮົາເອງກ່ອນເນາະ. ກ່ອນທີ່ເຮົາຈະໄປປົດລັອກຄົນອື່ນ, ເຮົາຕ້ອງປົດລັອກຂອງຕົວເອງໃຫ້ອອກຈາກຄວາມເຈັບປວດຢູ່ໃນໃຈຕົວເອງ ກໍຄື ໜຶ່ງ ການໃຫ້ອະໄພຕົວເອງ, ການໃຫ້ອະໄພຄົນອື່ນ ແລະ ຫຼັງຈາກນັ້ນ ເລີ່ມຈາກທີ່ຕົວເຮົາເອງກ່ອນ. ຖ້າຫາກວ່າຕົວເຮົາມີຄວາມສຸກ, ເຮົາກໍຈະໄດ້ແບ່ງປັນຄວາມສຸກນັ້ນໄປໃຫ້ຄອບຄົວ. ຫຼັງຈາກຄອບຄົວມີຄວາມສຸກ, ມັນກໍແບ່ງໄປໃຫ້ໝູ່ຄູ່ຄົນຂ້າງໆ. ຈາກໝູ່ຄູ່ແລ້ວ ລວມໄປເຖິງສັງຄົມຢູ່ຂ້າງນອກ. ໃນເມື່ອສັງຄົມມີຄວາມສຸກ, ຄວາມສະຫງົບ, ຄວາມສາມັກຄີ, ຄວາມເມດຕາ, ມັນກໍອາດຈະເກີດຄື້ນພະລັງແຫ່ງສັນຕິພາບເກີດຂຶ້ນ, ດັ່ງທີ່ເຮົາເຫັນຢູ່ໃນຮູບພາບ ມະຫາຊົນເປັນຈຳນວນຫຼວງຫຼາຍອອກມາເພື່ອ ຕ້ອນຮັບ ຕ້ອນຮັບ ເພື່ອສະແດງໃຫ້ເຫັນເຖິງວ່າສັນຕິພາບຍັງມີຢູ່ໃນໂລກນີ້ເນາະ. ແມ່ນໆ ເຮົາເຫັນແລ້ວ ໂອ້ຍ ຈົນນ້ຳຕາຕົກ. ແມ່ນ ແມ່ນເນາະ. ແບບວ່າເຮົາບໍ່ນຶກບໍ່ຝັນເລີຍ ຊິເປັນປະຫວັດສາດ ແມ່ນກໍວ່າໄດ້ເນາະ ທີ່ເພິ່ນອອກມາຍ່າງ ຄິດວ່າຄັ້ງທຳອິດທີ່ເພິ່ນມາຍ່າງຢູ່ແຖວສະຫະລັດອາເມລິກາ. ເຮົາກໍບໍ່ຄິດວ່າຄົນຫົວດ່ອນເນາະພີ່ນ້ອງ, ຄົນໜັງຂາວທີ່ຢູ່ສະຫະລັດອາເມລິກາ ຈະເຫັນແບບວ່າສາສະໜາພຸດເຮົາເນາະ ແບບວ່າຊິອອກມາເພື່ອສາສະໜາພຸດຂອງເຮົາ ເພື່ອວ່າ ຊິວ່າຈັ່ງໃດວ່າ ມັນເປັນພະລັງແຫ່ງສັນຕິພາບ ກໍຄືເພິ່ນວ່າໃນ Walk for Peace ທີ່ທຸກຄົນຊິມາຮ່ວມຈິດຮ່ວມໃຈອອກມາຫຼາຍປານນີ້. ທີແລກເຮົາກໍຄິດວ່າ ໂອ້ ເຂົາຊິເຂົ້າໃຈນຳເຮົາບໍ່ ເພາະວ່າມັນບໍ່ແມ່ນສາສະໜາເຂົາ. ແມ່ນໆ ແຕ່ມັນກໍເກີນຄາດຄວາມຝັນຂອງເຮົາເນາະ. ແມ່ນໆ ເກີນສິ່ງທີ່ເຮົາຄາດຫວັງໄວ້. ເພາະວ່າຫຍັງ? ຄຳວ່າສັນຕິພາບມັນບໍ່ໄດ້ເລືອກຊາດສາສະໜາ. ສັນຕິພາບມັນມີຢູ່ສຳລັບເບິດທຸກຄົນ. ແມ່ນ ອັນນີ້ກໍດີເນາະ ສິ່ງນີ້ທີ່ດີສຳລັບໃນຍຸກນີ້. ແມ່ນ ເພາະວ່າຢູ່ແຈໃດກໍທາງນອກມີແຕ່ຄວາມວຸ່ນວາຍ. ແມ່ນ ແຕ່ວ່າເຮົາກໍຄອນໂທຣນບໍ່ໄດ້ເນາະ ສິ່ງທີ່ເຮົາຄວບຄຸມໄດ້ກໍໂຕເຮົາເອງ. ແມ່ນ ເພາະວ່າເຮົາກໍບໍ່ນຶກບໍ່ຝັນວ່າ ປັດຈຸບັນບ້ານເມືອງທີ່ມີຄວາມວຸ່ນວາຍ ເຮົາຊິໄດ້ເຫັນພາບບັນຍາກາດແຫ່ງສັນຕິພາບເກີດຂຶ້ນເນາະ. ມັນເປັນພາບ ມັນຄືເປັນໂລກໜ່ວຍໜຶ່ງ ແຕ່ວ່າເບື້ອງກາງເວັນ ແລະກະເບື້ອງກາງຄືນທີ່ເຮົາເຫັນເນາະ. ເພາະວ່າຫຍັງ? ເພາະວ່າມັນຄືຖືກ ຄັນເຮົາເວົ້າແບບຕາມຫຼັກສາສະໜາພຸດເນາະ ມັນເບິ່ງຄືຖືກໂຊກຊະຕາກຳນົດໄວ້ມາໃຫ້ມັນເປັນແບບນີ້. ບັງເອີນ ກໍບັງເອີນເນາະ. ແມ່ນ ມັນກໍຄືເພິ່ນວ່າທຸກຢ່າງມັນບໍ່ມີເລື່ອງບັງເອີນທີ່ຈະເກີດຂຶ້ນເນາະ. ມັນເບິ່ງຄືເຮົາຍ້ອນໄປຫຼາຍໆປີໃນຍຸກຂອງພະພຸດທະເຈົ້າທີ່ເພິ່ນກຳເນີດເກີດຂຶ້ນເນາະ. ເພາະວ່າມັນກໍຈະມີເບື້ອງອົງຄຸລິມານ ແລ້ວກໍເບື້ອງພະພຸດທະເຈົ້າທີ່ເພິ່ນອອກມາເນາະ ເຮັດໃຫ້ອົງຄຸລິມານກັບໂຕກັບໃຈ ຈາກທີ່ວ່າເຄີຍເປັນຂ້າຄົນເນາະ ແລ້ວຫຼັງຈາກນັ້ນກັບໃຈມາເປັນຄົນດີ ແລ້ວກະເຂົ້າຮ່ວມກັບສາສະໜາ ກໍຄືປັດຈຸບັນນີ້ເນາະ. ອີກເບື້ອງໜຶ່ງເຮົາກໍເຫັນການຕໍ່ສູ້ຂອງຄົນພາຍໃນຊາດ ແຕ່ວ່າກໍຍັງມີເບື້ອງສາສະໜາທີ່ໃຫ້ເຫັນເຖິງວ່າຄວາມຮຸນແຮງນັ້ນ ເຮົາບໍ່ຢາກໃຫ້ມີ ຢາກໃຫ້ມີແຕ່ສັນຕິພາບ ຢາກໃຫ້ມີຄວາມສຸກ. ຄົນກໍອອກມາເປັນຈຳນວນຫຼວງຫຼາຍ ເພື່ອມາສະແດງຈຸດຢືນຂອງຕົວເອງວ່າຕ້ອງການຄວາມສະຫງົບເນາະ. ນອກຈາກນີ້ແລ້ວເນາະ ອາໂລການິມາສີຄານນີ້ເນາະ ຍັງໄດ້ຮັບແບັດ ຫຼືວ່າໄດ້ຮັບ ທັງໄດ້ຮັບຫຼຽນ ແລ້ວກໍໄດ້ຮັບ ຊິວ່າຈັ່ງໃດວ່າ ເປັນແບັດ ເປັນບັດເນາະ ທີ່ຕິດຄໍຈາກເຈົ້າໜ້າທີ່ຕຳຫຼວດຢູ່ທີ່ເມືອງເລັກຊິງຕັນ. ອັນນີ້ກໍເປັນຕາໜ້າພາກພູມໃຈ. ໂອ້ຍ ເຮົາເຫັນແລ້ວເຮົາກໍດີໃຈເນາະ ດີໃຈວ່າຂັ້ນມັນໂຕສີຄານະ ຍັງໄດ້ຮັບການຍ້ອງຍໍ. ແມ່ນ ອັນນີ້ສຳລັບເພິ່ນຍ່າງໄດ້ 77 ມື້ ມື້ວັນທີ 10 ເດືອນ 1 2026. ແມ່ນ ກະຮອດເຊົາແຄໂຣໄລນາ ຕໍ່ໄປກະຊິຕໍ່ໄປເຖິງລັດນອດແຄໂຣໄລນາ. ແມ່ນ ແລ້ວອີກຢ່າງໜຶ່ງໃນການຍ່າງຂອງເພິ່ນ ທີ່ເພິ່ນໄປຕາມແຕ່ລະລັດແຕ່ລະເມືອງ ເພິ່ນກໍຈະໄດ້ຫຼຽນທີ່ຕິດຢູ່ໃນຜ້າສະບົງຂອງເພິ່ນທີ່ເຮົາເຫັນເນາະ ຕິດຢູ່ໃນອັນນ່າ ຜ້າຂອງເພິ່ນເນາະ. ແຕ່ ແຕ່ລະເມືອງ ແຕ່ລະເມືອງ ແມ່ນ ແຕ່ລະບ່ອນກໍມີສັນຍະລັກ ມີຄວາມໝາຍເນາະ. ອັນນີ້ແຫຼະເປັນພາບທີ່ຄົນລາວຊາວພຸດ ຫຼືວ່າຊາວພຸດທົ່ວໂລກ ເປັນສິ່ງທີ່ເຮົາພາກພູມໃຈ ແລະກະປຶ້ມໃຈນຳສາສະໜາພຸດເຮົາເນາະພີ່ນ້ອງ. ອັນນີ້ເຮົາກໍຊິຕິດຕາມນຳເພິ່ນໄປເລື້ອຍໆ ວ່າຈຸດມຸ່ງໝາຍຂອງເພິ່ນນັ້ນຈະໄປສິ້ນສຸດຢູ່ທີ່ເມືອງ ຢູ່ລັດວໍຊິງຕັນ ລັດ ວໍຊິງຕັນ ດີຊີ ເນາະ ພີ່ນ້ອງເນາະ. ເຮົາກໍເອົາໃຈຊ່ອຍ ເຖິງແມ່ນວ່າເຮົາຈະບໍ່ໄດ້ເດີນທາງນຳເພິ່ນ ແຕ່ວ່າໃຈເຮົາກໍຮ່ວມເດີນທາງນຳເພິ່ນ ເຮົາກໍຕິດຕາມຂ່າວນຳເພິ່ນໄປເລື້ອຍໆເນາະ. ແມ່ນ ທຸກຄົນກໍຄິດວ່າຕິດຕາມໄປນຳເພິ່ນເລື້ອຍໆເນາະ. ແມ່ນໆ ແຕ່ເຮົາກໍຍັງຕິດຕາມມາຕະຫຼອດ. ແມ່ນ ຕິດຕາມຕັ້ງແຕ່ມື້ແລກຈົນເທົ່າມື້ນີ້ ແຕ່ວ່າເຮົາກໍພະຍາຍາມລໍຖ້າໃຫ້ໄດ້ພາບບັນຍາກາດຫຼາຍໆ ເຮົາກໍເອົາມາປະມວນພາບໃຫ້ທຸກຄົນໄດ້ເຫັນເນາະ. ໂອເຄເນາະ ພີ່ນ້ອງເນາະ ອັນນີ້ກໍເປັນພາບແຫ່ງຄວາມປຶ້ມປີຕິເນາະ ເພື່ອສັນຕິພາບຂອງທຸກຄົນພາຍໃນຊາດເນາະ ພີ່ນ້ອງເນາະ ແລ້ວກໍສັນຕິພາບ ເຮົາກໍຢາກເຫັນສັນຕິພາບໃນທົ່ວໂລກຫັ້ນແຫຼະ ເພື່ອຄວາມສຸກຂອງທຸກຄົນ. ເຮົາກໍບໍ່ຢາກເຫັນການຕໍ່ສູ້ເນາະ ການແຍ່ງຊິງ ບໍ່ວ່າຈະເປັນເລື່ອງອຳນາດ ເລື່ອງ ມັນຫຼາຍໆຢ່າງເນາະ ເລື່ອງເສດຖະກິດນະ ປາກທ້ອງ ການດຳລົງຊີວິດໃນປັດຈຸບັນນີ້ຖືວ່າຫຍຸ້ງຍາກເນາະ. ອີ່ຫຍັງກະຢ່າ ຂໍແຕ່ວ່າໃຈເຮົາມີສັນຕິພາບ ມີຄວາມສຸກຢູ່ໃນໃຈ ມອບໃຫ້ຄົນໃນຄອບຄົວ ຄົນອ້ອມຂ້າງ ແລະກະສັງຄົມ ອັນນັ້ນແຫຼະຄືສິ່ງທີ່ເຮົາມີຄວາມສຸກເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ສຳລັບຄລິບນີ້ ບາຍບາຍ ບາຍບາຍ.